ສະບາຍດີ ຕ້ອນຮັບທຸກຄົນກັບຄືນມາທີ່ຊ່ອງນີ້ອີກຄັ້ງ. ມື້ນີ້ຂ້ອຍຈະແນະນຳໃຫ້ທຸກຄົນຮູ້ວິທີລົງທະບຽນສ້າງບັນຊີໃນສານດ້ວຍ ແລະ ກໍມີວິທີຢືນຢັນຕົວຕົນໃນສານດ້ວຍນີ້. ຂ້ອຍຂໍແນະນຳໃຫ້ທຸກຄົນຮູ້ວ່າສານດ້ວຍແມ່ນສານທີ່ມີສຳນັກງານຢູ່ຮົງກົງ ແລະ ໄດ້ຮັບໃບອະນຸຍາດຢູ່ຮົງກົງແລ້ວ. ຢ່າງທີ່ທຸກຄົນຮູ້ຢູ່ແລ້ວ, ພື້ນທີ່ຮົງກົງແມ່ນເປັນພື້ນທີ່ທີ່ມີການຄວບຄຸມຢ່າງເຂັ້ມງວດຕໍ່ຕະຫຼາດໝີເວຍ, ແຕ່ສານນີ້ກໍສາມາດຂໍໃບອະນຸຍາດຈາກຮົງກົງໄດ້. ດັ່ງນັ້ນພວກເຮົາກໍສາມາດເຫັນໄດ້ວ່າສານດ້ວຍນີ້ມີສັກຍະພາບແນວໃດ. ແລະ ຕໍ່ໄປສານດ້ວຍນີ້ຍັງມີໃບອະນຸຍາດໄດ້ໃບຢັ້ງຢືນຕ້ານການຟອກເງິນຂອງສະຫະລັດອີກດ້ວຍນະພວກເຈົ້າ. ໃບອະນຸຍາດອັນດັບຕົ້ນຂອງສະຫະລັດທີ່ສານນີ້ສາມາດຂໍໄດ້, ມັນບົ່ງບອກເຖິງສັກຍະພາບທີ່ແຂງແຮງໃນຕະຫຼາດໝີເວຍນີ້. ດັ່ງນັ້ນພວກເຮົາລົງທຶນ ແລະ ຝາກເງິນໄວ້ໃນສານນີ້ກໍຮູ້ສຶກອຸ່ນໃຈຫຼາຍ. ເຂົ້າສູ່ຫົວຂໍ້ຫຼັກເລີຍ, ຂ້ອຍຈະແນະນຳວິທີການລົງທະບຽນສ້າງບັນຊີສານດ້ວຍໃຫ້ພວກເຈົ້າ. ຂັ້ນຕອນທຳອິດ, ພວກເຈົ້າກົດເຂົ້າໄປທີ່ລິ້ງທີ່ຢູ່ດ້ານລຸ່ມ, ຂ້ອຍວາງໄວ້ໃນສ່ວນຄຳອະທິບາຍຂອງວິດີໂອນີ້. ເມື່ອໜ້າຈໍມັນປາກົດອອກມາແບບນີ້, ພວກເຈົ້າກໍໃສ່ທີ່ຢູ່ AT ຂອງຕົນເອງເຂົ້າໄປນຳ ແລະ ພວກເຈົ້າກໍສ້າງລະຫັດຜ່ານໃຫ້ກັບບັນຊີນີ້. ຂ້ອຍຈະໂຊລະຫັດຜ່ານໃຫ້ພວກເຈົ້າເບິ່ງເພື່ອຈະໄດ້ເຂົ້າໃຈງ່າຍ. ມັນຈະປະກອບມີຕົວເລກໜຶ່ງຕົວ, ຕົວອັກສອນພິມໃຫຍ່ໜຶ່ງຕົວ ແລະ ຕົວເລກ. ແລ້ວສ່ວນຂອງລະຫັດແນະນຳນີ້ ພວກເຈົ້າໃສ່ສາມຫົວຊິ. ເມື່ອພວກເຈົ້າໃສ່ລະຫັດແນະນຳນີ້, ພວກເຈົ້າຈະໄດ້ລົດຄ່າທຳນຽມການຊື້ຂາຍລົງ 20%. ຕໍ່ໄປພວກເຈົ້າຕ້ອງຍອມຮັບເງື່ອນໄຂຂອງເວັບດ້ວຍ ແລະ ກົດລົງທະບຽນ. ໂອເຄ, ຕອນນີ້ພວກເຈົ້າໄປກວດອີເມວ EK ຂອງຕົນເອງເດີ. ເວັບໄດ້ສົ່ງລະຫັດຫົກຕົວໃຫ້ພວກເຈົ້າແລ້ວ, ພວກເຈົ້າເປີດອອກແລ້ວກັດສຳເນົາອອກມາໃຊ້ໄດ້ເລີຍ. ພວກເຈົ້ານຳມາວາງຢູ່ນີ້. ໂອເຄ, ດັ່ງນັ້ນພວກເຈົ້າໄດ້ລົງທະບຽນສຳເລັດແລ້ວ. ເບິ່ງແລ້ວບັນຊີຢູ່ເວັບດ້ວຍຂອງພວກເຈົ້າ. ຂັ້ນຕອນຕໍ່ໄປຄືການຢືນຢັນຕົວຕົນ. ວິທີທີ່ດີທີ່ສຸດໃນການຢືນຢັນຕົວຕົນຄືພວກເຈົ້າເຮັດຜ່ານມືຖື ແລະ ດາວໂຫຼດແອັບດ້ວຍມາໃຊ້. ສຳລັບຜູ້ໃຊ້ເຄືອ ພວກເຈົ້າສາມາດເຂົ້າໄປທີ່ເວັບນີ້ເພື່ອດາວໂຫຼດແອັບໄດ້. ຄົ້ນຫາດ້ວຍນີ້. ພວກເຈົ້າເປີດໄດ້ມາ. ສຳລັບຜູ້ທີ່ຍັງບໍ່ໄດ້ດາວໂຫຼດກໍກົດດາວໂຫຼດເລີຍ, ສ່ວນຖ້າດາວໂຫຼດແລ້ວກໍກົດເປີດແອັບຂຶ້ນມາ. ຂໍໃຫ້ພວກເຈົ້າສັງເກດໃຫ້ດີ, ສ່ວນນີ້ເປັນສຳລັບຄົນທີ່ຢູ່ຮົງກົງເທົ່ານັ້ນ. ຄົ້ນຫາດ້ວຍແລ້ວກົດເປີດແອັບຂຶ້ນມາ. ຢູ່ນີ້ພວກເຈົ້າກົດເຂົ້າໄປທີ່ບ່ອນລົງທະບຽນເຂົ້າລະບົບ. ພວກເຈົ້າກະລຸນາກອກອີເມວ EK ທີ່ເຮົາໄດ້ແນະນຳໃຫ້ພວກເຈົ້າລົງທະບຽນໄປແລ້ວ. ແລ້ວພວກເຈົ້າກະລຸນາກອກລະຫັດຜ່ານ, ລະຫັດຜ່ານຕ້ອງກົງກັບທີ່ພວກເຈົ້າເຄີຍສ້າງໄວ້. ພວກເຈົ້າກົດລົງທະບຽນເຂົ້າລະບົບ. ຕອນນີ້ພວກເຈົ້າເລືອກຮູບພາບຢູ່ນີ້ໃຫ້ຕົງຕາມລຳດັບເໝືອນກັບທີ່ຢູ່ຂ້າງເທິງນີ້. ພວກເຈົ້າກົດໂອ. ແລ້ວຕໍ່ໄປ ທາງແພລດຟອມຈະສົ່ງລະຫັດຫົກຕົວໄປຫາອີເມວຂອງພວກເຈົ້າ. ພວກເຈົ້າເຂົ້າໄປກວດອີເມວ ແລ້ວກັດລະຫັດອອກມາ. ພວກເຈົ້ານຳມາວາງຢູ່ນີ້. ເປັນອັນວ່າພວກເຈົ້າໄດ້ເຂົ້າລະບົບສຳເລັດແລ້ວ. ຕອນນີ້ມາຮອດຂັ້ນຕອນການຢືນຢັນຕົວຕົນ. ພວກເຈົ້າກົດຢືນຢັນດ່ວນນີ້ ແລະ ພວກເຈົ້າກະລຸນາກຽມບັດປະຈຳຕົວປະຊາຊົນຂອງຕົນເອງໄວ້ດ້ວຍ. ພວກເຈົ້າກົດຢືນຢັນດ່ວນ. ແລ້ວກົດຢືນຢັນດ່ວນນີ້. ວກເຈົ້າເລືອກປະເທດທີ່ພວກເຈົ້າອາໄສຢູ່ດ້ວຍ. ແລະ ພວກເຈົ້າເລືອກວ່າບໍ່ແມ່ນພົນລະເມືອງຂອງສະຫະລັດ ແລ້ວກົດຖັດໄປ. ຢູ່ນີ້ຈະຕ້ອງຖ່າຍຮູບບັດປະຈຳຕົວຂອງພວກເຈົ້າ, ດັ່ງນັ້ນກະລຸນາກຽມໄວ້ໃຫ້ພ້ອມ. ພວກເຈົ້າກົດຖັດໄປນີ້. ຢູ່ນີ້ມີສອງວິທີໃຫ້ພວກເຈົ້າຂອງ, ນັ້ນກໍແມ່ນບັດປະຈຳຕົວ ແລະ ພາສປອດ, ແຕ່ບັດປະຈຳຕົວນີ້ແມ່ນວິທີທີ່ປອດໄພ ແລະ ງ່າຍທີ່ສຸດ, ດັ່ງນັ້ນພວກເຈົ້າເລືອກອັນທຳອິດນີ້. ແລ້ວຕອນນີ້ພວກເຈົ້າຍື່ນບັດປະຈຳຕົວຂອງຕົນເອງອອກມາ. ພວກເຈົ້າກົດຖ່າຍຮູບນີ້. ນີ້ແມ່ນດ້ານໜ້າ, ແລ້ວພວກເຈົ້າຫັນດ້ານຫຼັງອອກມານີ້. ພວກເຈົ້າກົດຖ່າຍຮູບດ້ານຫຼັງນີ້. ເປັນອັນຮຽບຮ້ອຍ. ພວກເຈົ້າລໍຖ້າແປັບໜຶ່ງເດີ. ແລ້ວມາຮອດຂັ້ນຕອນສຸດທ້າຍ ແມ່ນຈະສະແກນໃບໜ້າຂອງພວກເຈົ້າເພື່ອກວດສອບຕົວຕົນ. ພວກເຈົ້າຍື່ນໂທລະສັບອອກແລ້ວມອງຕົງ. ແລ້ວຢ່າງນີ້ກໍເປັນອັນຮຽບຮ້ອຍແລ້ວ. ແລ້ວພວກເຈົ້າລໍຖ້າປະມານ 5 ຫາ 10 ນາທີເພື່ອໃຫ້ແພດຢືນຢັນໃຫ້. ພວກເຈົ້າເຮັດຕາມທີ່ຂ້ອຍເຮັດນີ້ 100% ຈະຜ່ານແນ່ນອນ. ຂໍອວຍໃຫ້ທຸກຄົນປະສົບຄວາມສຳເລັດໃນສາຍທາງການລົງທຶນແພດໄດ້ເທື່ອນີ້.